ຄຳຄົມຊີວິດ, ຂໍ້ຄິດສອນໃຈ. ການໃຫ້ກຳລັງໃຈກັນຄືສິ່ງທີ່ມີຄ່າທີ່ສຸດ ທີ່ເຮົາສາມາດທຳໃຫ້ຄົນອ້ອມຂ້າງໄດ້ ໂດຍບໍ່ຕ້ອງລົງທຶນ. ຊີວິດຕ້ອງເດີນໄປຂ້າງໜ້າ, ເມື່ອຍກໍຢຸດພັກ, ແຕ່ຢ່າເດີນຖອຍຫຼັງ. ບໍ່ຕ້ອງຢືນໃນທີ່ທີ່ດີທີ່ສຸດ, ແຕ່ຈົ່ງຢືນໃນທີ່ທີ່ທຳໃຫ້ເຮົາມີຄວາມສຸກພໍ. ບັນຫາທຸກບັນຫາບໍ່ແມ່ນວ່າຈະແກ້ໄຂໄດ້ໝົດ. ບາງເລື່ອງຕ້ອງໃຊ້ເວລາ ແລະ ບາງເລື່ອງກໍຕ້ອງທຳໃຈຍອມຮັບມັນ. ບໍ່ມີໃຜຮູ້ດອກວ່າເວລາທີ່ຜ່ານມາກັບເວລາທີ່ເຫຼືອຢູ່ ອັນໃດຈະມີຫຼາຍກວ່າກັນ. ສະນັ້ນຈົ່ງໃຊ້ຊີວິດໃຫ້ຄຸ້ມຄ່າ. ຄວາມສຳເລັດບໍ່ໄດ້ເກີດຈາກການອະທິຖານ, ແຕ່ເກີດຈາກການລົງມືທຳດ້ວຍຄວາມຕັ້ງໃຈ.